ຫຼັງແລກບ່າວຈັນກໍຈະດັກຢູ່ນີ້ແຫຼະ. ດັກໜຶ່ງ ສອງ ສາມ ສີ່ ຫ້າຫຼັງພີ່ນ້ອງ ແຕ່ວ່າກໍບໍ່ຮູ້ວ່າດັກຢູ່ປ່າໃດນີ້ນະ ຢູ່ແຄມປ່າພີ່ນ້ອງເອີຍ. ແຕ່ວ່າເບິ່ງບ່າວຈັນວ່າຈະມີນົກ ນົກອັນນ່າ ນົກຂຸ້ມບໍ່ພີ່ນ້ອງເອີຍ. ຊຸດກ່ອນໆ ບ່າວຈັນມາດັກອັນນ່າ ກັບນົກຫັ້ນ ຢູ່ນີ້ນະ ຖືກອັນນ່າ ຖືກນົກຂຸ້ມສອງໂຕນະ ບ່າວຈັນກໍເລີຍວ່າມາບ່ອນນີ້ ແຕ່ຢູ່ນາຍັງບໍ່ມີເນາະ ຄືເມື່ອກີ້ວ່າຫັ້ນແຫຼະພີ່ນ້ອງເອີຍ. ກໍຈະໂຕ້ເອົາເຄື່ອງສຽງແຫຼະພີ່ນ້ອງເອີຍ ແຕ່ເວລາໂຕ້ນັ້ນໜ້າຈະບໍ່ເຫັນ ເພາະວ່າໃຊ້ໂທລະສັບໜ່ວຍດຽວຫັ້ນນະພີ່ນ້ອງເອີຍເນາະ. ແລ້ວກໍມີແຕ່ດຽວນີ້ເກມຈະເປີດເຄື່ອງສຽງກ່ອນພີ່ນ້ອງ. ເອົາ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ມື້ນີ້ບ່າວຈັນອອກມາຄັ້ງແລກເດີ ຈະມາດັກອັນນ່າ ນົກຂຸ້ມພີ່ນ້ອງເອີຍ. ນີ້ ດ້ວຍອັນນ່າ ນົກຂຸ້ມຫັ້ນແຫຼະ ເປັນບ່ວງຊິງເນາະ ບ່ວງຊິງນະ ກໍຈະມາລອງເບິ່ງ ເອົາມາຫ້າຫຼັງພີ່ນ້ອງເອີຍ. ກໍຄັ້ງແລກເດີ ບໍ່ໄດ້ດັກຈັກເທື່ອ ແລ້ວກໍບໍ່ຮູ້ວິທີການໃສ່ໂຕນີ້ ກໍບ່າວຈັນກໍຍັງບໍ່ເຂົ້າໃຈ ແຕ່ກໍຈະໄປໃສ່ນຳກັນເບິ່ງ. ແຕ່ລະດູນີ້ກໍລະດູການທີ່ວ່າດັກອັນນ່າ ນົກຂຸ້ມບໍ່ ເປັນຈັ່ງໃດບໍ່ ກໍຂໍຄອມເມັນໃຫ້ບ່າວຈັນໄດ້ເດີ ລະດູໃດ ຫາເດືອນໃດ ຕອນໃດມັນດັກຫັ້ນນະ. ແລ້ວບ່າວຈັນກໍສັ່ງມາ ແລ້ວກໍສັ່ງທາງອອນລາຍມາຮອດ ແລ້ວກໍເລີຍວ່າຢາກດັກຫັ້ນນະ ກໍເອົາມາລອງເບິ່ງລະ ດ້ວຍເອົາເຄື່ອງສຽງແລ້ວມາຕໍ່ເອົາພີ່ນ້ອງເອີຍ. ກໍໄປເບິ່ງນຳກັນ. ແຕ່ວ່າມາຢູ່ປ່າໃດຢູ່ນານີ້ ທີ່ວ່າຍັງບໍ່ມີອັນນ່າ ທົ່ງໄຮ່ທົ່ງນາ ເຂົາຍັງບໍ່ໃສ່ເຂົ້າ ແລ້ວກໍບໍ່ມີປ່າອ້ອຍປ່າຫຍ້າຫຍັງເດີ. ແຕ່ບ່າວຈັນມາຢູ່ປ່າພີ່ນ້ອງເອີຍ ກໍໄປເບິ່ງນຳບ່າວຈັນ ຊິໝານບໍ່ພີ່ນ້ອງເອີຍ ຫຼືຈະເຂົ້າກໍບໍ່ເຂົ້າກໍບໍ່ຈັກ. ໄປ ຄັ້ງແລກ ຈະເປັນແຮກໝານຢູ່ບໍ່ ໝານບໍ່ໝານກໍເບິ່ງນຳກັນເນາະພີ່ນ້ອງເນາະ. ໄປ ພາຍ່າງເຂົ້າປ່າກ່ອນ. ເປັນປ່າແບບນີ້ນະ ປ່າໂຄກໆນະພີ່ນ້ອງເອີຍ. ກໍບໍ່ຮູ້ວ່າຈະມີບໍ່ມີບໍ່ຈັກນະ ເປັນປ່າໂຄກນະເນາະ. ບ່າວຈັນກໍຈະພາເຂົ້າໄປຢູ່ບ່ອນແຄມປ່ານີ້ແຫຼະພີ່ນ້ອງເອີຍ. ເຂົ້າໄປໃນແຄມປ່ານີ້ເບິ່ງ ຈະດັກຢູ່ຕາມແຄມປ່າເອົາເບິ່ງເບິ່ງເດີ ລອງເບິ່ງເນາະ. ບໍ່ລອງກໍບໍ່ຮູ້ພີ່ນ້ອງເອີຍ ວ່າຊິໝານບໍ່ ບໍ່ໝານບໍ່ກໍລອງເບິ່ງ ລອງເບິ່ງ ນີ້ ບ່າວຈັນວ່າຊິດັກຕາມແຖວນີ້ແຫຼະພີ່ນ້ອງ. ນີ້ໆໆໆ ເສັ້ນທາງນີ້ນະ ນີ້ເສັ້ນທາງນີ້ແຫຼະ ບ່າວຈັນຈະດັກໄປນີ້ໆ ຈະມີທາງໄປບ່ອນນີ້ຫັ້ນ. ກໍລອງເບິ່ງກ່ອນພີ່ນ້ອງເອີຍ ໝານບໍ່ໝານກໍບໍ່ຮູ້ເນາະ ເບິ່ງນຳບ່າວຈັນເດີພີ່ນ້ອງເດີ. ເອົາ ເອົາ ພີ່ນ້ອງ ບາດນີ້ບ່າວຈັນກໍທີ່ວ່ານີ້ ດັກໜຶ່ງ ສອງ ສາມ ສີ່ ຫ້າຫຼັງ ພີ່ນ້ອງ ແຕ່ວ່າກໍບໍ່ຮູ້ວ່າດັກຢູ່ປ່າໃດນີ້ນະ ຢູ່ແຄມປ່າພີ່ນ້ອງເອີຍ. ແຕ່ເບິ່ງບ່າວຈັນວ່າຈະມີນົກ ນົກຂຸມບໍ່ພີ່ນ້ອງເອີຍ. ຊຸດກ່ອນໆ ບ່າວຈັນມາດັກກັບນົກຫັ້ນ ຢູ່ນີ້ນະ ຖືກນົກຂຸມສອງໂຕນະ ບ່າວຈັນກໍເລີຍວ່າມາບ່ອນນີ້ ແຕ່ຢູ່ນາຍັງບໍ່ມີເນາະ ຄືເມື່ອກີ້ວ່າຫັ້ນແຫຼະພີ່ນ້ອງເອີຍ. ກໍຈະໂຕເອົາເຄື່ອງສຽງແຫຼະພີ່ນ້ອງເອີຍ ແຕ່ເວລາໂຕນັ້ນໜ້າຈະບໍ່ເຫັນ ເພາະວ່າໃຊ້ໂທລະສັບໜ່ວຍດຽວຫັ້ນນະພີ່ນ້ອງເອີຍເນາະ. ແລ້ວກໍມີແຕ່ດຽວນີ້ເກມຈະເປີດເຄື່ອງສຽງກ່ອນພີ່ນ້ອງ. ເຄື່ອງສຽງເຮົາກໍຕົວນີ້ແຫຼະ ຈະຕໍ່ເອົາພີ່ນ້ອງເອີຍ ນີ້ ນີ້ແຫຼະ ເນາະ ນີ້. ເອີ ບ່າວຈັນໃສ່ໝໍ້ໄຟໄດ໋ ໝໍ້ໄຟລົດຈັກ ນີ້ ນີ້ພີ່ນ້ອງ ໃສ່ຕົວນີ້ເອົາ ຍັງໃໝ່ໆຢູ່. ກຽມເບິ່ງນຳກັນພີ່ນ້ອງ. ຕັ້ງຢູ່ນີ້ລະ. ຢູ່ແຈເພິ່ນນີ້ ນີ້ ມີນົກເຄ່ຍກິນເຫຍື່ອນະ ແຊະໆໆຢູ່ນະພີ່ນ້ອງເອີຍ ແຕ່ບໍ່ຮູ້ວ່ານົກຫຍັງ. ນີ້ ບ່າວຈັນກະແບບນີ້ແຫຼະ ໃສ່ແບບນີ້ຊື່ໆ ພີ່ນ້ອງເອີຍ. ກໍລອງເບິ່ງ ຈະເປີດໃຫ້ພີ່ນ້ອງເບິ່ງກັນເນາະ. ນີ້ ແລ້ວເປີດແລ້ວ ແລ້ວກໍບ່າວຈັນກະທີ່ວ່າຈະເອົາໂທລະສັບໂດຍທີ່ວ່າຖ່າຍນີ້ແຫຼະ ໃຫ້ເບິ່ງເນາະພີ່ນ້ອງເນາະ. ນີ້ ເປີດສະວິດມັນກ່ອນ ປຶບ 蓝牙打开，等待连接。 ນີ້ພີ່ນ້ອງ ນະ ບ່າວຈັນເອົາຟຶດໄມ້ປົກຕົວນີ້ກ່ອນເດີ ບາດນີ້ນະພີ່ນ້ອງເອີຍ. ເອົາ ບ່າວຈັນກໍປົກເປັນທີ່ຮຽບຮ້ອຍແລ້ວເດີ. ບາດນີ້ບ່າວຈັນຈະເປີດເຄື່ອງສຽງກ່ອນ ບາດນີ້ນະພີ່ນ້ອງ. ເວລາເປີດໜ້າຈະບໍ່ເຫັນນະ ໃຊ້ໂທລະສັບໜ່ວຍດຽວນີ້. ແລ້ວບ່າວຈັນເປີດແລ້ວກໍຈະຖ້າປະມານ 10-20 ນາທີນີ້ແຫຼະ ແລ້ວກໍບ່າວຈັນຈະອອກໄປຢູ່ທາງນອກ ຖ້າແລ້ວກໍຈັ່ງຄ່ອຍມາເບິ່ງນຳກັນ ໝານບໍ່ໝານກັນເນາະພີ່ນ້ອງເນາະ. ກໍດັກຢູ່ໃນປ່າເດີ ນີ້ເປັນປ່າພີ່ນ້ອງນີ້ ນີ້ເຂົ້າທາງນີ້ກໍເປັນປ່າ ອອກໄປທາງນີ້ກໍເປັນປ່າໂຄກ ແຕ່ວ່າຝົນກໍຫາກໍຕົກເມື່ອວານມື້ຊືນນີ້ນະ ຫາກໍແລ້ວໄປພີ່ນ້ອງເອີຍ. ເອົາ ຈັ່ງຄ່ອຍເບິ່ງນຳກັນພີ່ນ້ອງເນາະ ຂໍອະນຸຍາດເປີດກ່ອນ. ເອົາ ສະບາຍດີທຸກຄົນ ບາດນີ້ນະ ບ່າວຈັນກໍຈະພາພີ່ນ້ອງໄປເບິ່ງເນາະ ຫຼັງຈາກຜ່ານໄປປະມານ 10 ປາຍນາທີນີ້ແຫຼະພີ່ນ້ອງ 10 ປາຍນາທີ. ຄັນວ່າມີນົກກໍບ່າວຈັນວ່າມັນຈະເຂົ້າເນາະພີ່ນ້ອງເອີຍ ຄັນວ່າບໍ່ມີນົກກໍບໍ່ເຂົ້າຫັ້ນນະ. ໄປເບິ່ງນຳກັນ. ໂອ້ ພີ່ນ້ອງເອີຍ ໄປ ເຄື່ອງສຽງກໍດັງຢູ່ຫັ້ນແຫຼະ ຈິງຈອງຈິງຈອງຢູ່ແຫຼະພີ່ນ້ອງເອີຍ. ໝານບໍ່ ໝານບໍ່? ຄັນບໍ່ໝານກໍບໍ່ເປັນຫຍັງເດີ ບ່າວຈັນກໍໄດ້. ໄປ ບາດໜ້າຈຶ່ງຄ່ອຍຖາມ FC ກ່ອນເນາະພີ່ນ້ອງ ຖາມ FC ແລ້ວຈຶ່ງຄ່ອຍມາລົງໃໝ່ຫັ້ນນະ. ບ່າວຈັນວ່າໜ້າຊິບໍ່ໝານດອກ ບໍ່ມີສຽງເຕັ້ນປຶບປັບປຶບປັບນີ້ ແຕ່ວ່າມີນົກມາເຄ່ຍຢູ່ນະ ເຄ່ຍນະ ເຄ່ຍໜ້າຈະແມ່ນນົກ ນັ້ນແຫຼະພີ່ນ້ອງເອີຍ. ໂອ້ ບໍ່ໝານພີ່ນ້ອງເອີຍ ບໍ່ມາ ບໍ່ມາ. ໂອ້ ບໍ່ມີ ນົກນີ້ເຄ່ຍຢູ່ໃດ໋ພີ່ນ້ອງ ເຄ່ຍຢູ່ເດີ ເຄ່ຍນະ ມັນອັນນະ ເຄ່ຍໆໆ ກິນອັນນີ້ນະ. ໂອ້ ຜ້າບ່າວຈັນກໍເຫັນບໍ່ ຍັງກາງໝົດຄືເກົ່າພີ່ນ້ອງ. ໂອ້ ມັນໄປໃສເນາະ? ນັ້ນ ບໍ່ຖືກພີ່ນ້ອງ. ໂອ້ຍ ນະ ຫຼັງນີ້ກໍຄືເກົ່າ ບໍ່ມາເດ້ເນາະ ຫຼັງນີ້ກໍຄືເກົ່າ ຄືເກົ່ານີ້. ຄັນມານີ້ບ່າວຈັນວ່າມັນບໍ່ເຫຼືອແຫຼະ ແຕ່ກໍມີນົກເຄ່ຍກິນຢູ່ພີ່ນ້ອງເອີຍ ມັນເຄ່ຍຢູ່ອັນນ່າ ເສັ້ນທາງບ່ອນບ່າວຈັນຢູ່ຫັ້ນນະພີ່ນ້ອງເອີຍ ຢູ່ເສັ້ນທາງຫັ້ນ. ອໍ ບ່າວຈັນກໍດັກຄັກໆໄດ໋ພີ່ນ້ອງເອີຍ. ຈະແມ່ນນົກຂຸມລະມັນເຄ່ຍກິນຢູ່ພຸ້ນນະ ເຄື່ອງສຽງ. ບໍ່ເປັນຫຍັງເນາະພີ່ນ້ອງ ບໍ່ໝານກໍເພາະວ່າບ່າວຈັນກໍ ນີ້ ເຄື່ອງສຽງເຮົາເປີດອອກກ່ອນພີ່ນ້ອງນະ. ອູ້ ເອົາ ບາດໜ້າຈຶ່ງຄ່ອຍເອົາໃໝ່ ຂໍອະນຸຍາດກູ້ກ່ອນພີ່ນ້ອງເອີຍ. ພີ່ນ້ອງ ເກັບກ່ອນພີ່ນ້ອງນະ. ໂອ້ ບໍ່ໝານພີ່ນ້ອງເອີຍ. ເອົາ ຂໍອະນຸຍາດກັນເດີບັດນີ້ນະພີ່ນ້ອງເອີຍ. ບ່າວຈັນກໍບໍ່ໝານ ກໍບໍ່ວ່າກັນ. ຂໍຝາກຝັງເປັນກຳລັງໃຈໄປນຳແດ່ພີ່ນ້ອງເອີຍເນາະ ໃນການຫາຢູ່ຫາກິນນີ້ແຫຼະ. ອອກມາກໍຄິດວ່າຈະໄດ້ກິນຫັ້ນແຫຼະພີ່ນ້ອງ ກໍບໍ່ໝານເນາະ. ກໍບ່າວຈັນກໍມາດັກຢູ່ປ່າໄດ໋ນີ້ນະ. ມັນຈະເປັນປ່ານະ ປ່າໂຄກນັ້ນນະພີ່ນ້ອງ ບ່ອນບ່າວຈັນເຄີຍມາດັກນົກຫັ້ນແຫຼະ. ແຕ່ວ່າກໍບ່ອນນີ້ກໍຮັກມາເທື່ອໜຶ່ງສອງເທື່ອບໍ່ພີ່ນ້ອງເອີຍ. ເອົາ ຝາກເປັນກຳລັງໃຈໄດ້ ແລ້ວກໍໃຜຮູ້ທີ່ວ່າວິທີດັກນົກ ອັນນ່າ ຄຸ້ມເນາະ ຫຼືວ່າດັກຢູ່ສະຖານທີ່ໃດ ຢູ່ບ່ອນໃດ ດັກຢູ່ປ່າບໍ່ ຫຼືແຄມສວນບໍ່ ຫຼືວ່າທົ່ງໄຮ່ທົ່ງນາ ຫຼືວ່າປ່າອ້ອຍບໍ່ ຫຼືວ່າປ່າເຂົ້າພອກເຂົ້າພວດຫັ້ນນະເນາະພີ່ນ້ອງ. ກໍບ່າວຈັນກໍຂໍແນະນຳໃຫ້ບ່າວຈັນໄດ້ເດີພີ່ນ້ອງ FC ໝົດສູ່ຜູ້ສູ່ຄົນທາງຝັ່ງລາວ ແລະ ໄທ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ຂໍອະນຸຍາດເກັບ ອັນນ່າ ບ້ອງຊິງເຮົາກ່ອນ ບາດໜ້າຈຶ່ງຈະເບິ່ງ ອັນນ່າ ພີ່ນ້ອງດັກ ອັນນ່າ ຢູ່ໃນເຮັດຄລິບ ອັນນ່າ ດັກນົກຄຸ້ມເນາະ ວ່າດັກຊິຢູ່ໃນສະຖານທີ່ໃດ. ເອົ້າ ຫ້າຫຼັງພີ່ນ້ອງ ກໍໝາຍຄວາມວ່ານົກຄຸ້ມກໍບໍ່ມີ ຄັນມີກໍ ເມື່ອກ່ອນບ່າວຈັນມາໃສ່ກັບດັກຫັ້ນນະ ມັນຖືກຢູ່ຫັ້ນສອງໂຕສາມໂຕເດ້ພີ່ນ້ອງ. ແລ້ວກໍບ່າວຈັນກໍເລີຍວ່າອອກມາໃສ່ ເລີຍເອົາໂຕນີ້ມາຕໍ່ນະເນາະ. ເອົາ ຂອບໃຈເດີພີ່ນ້ອງ ບາຍບາຍ ພໍ້ກັນຄລິບໜ້າ. ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມນຳແດ່ພີ່ນ້ອງ. ພໍ້ກັນໃນຄລິບຕໍ່ໄປເລີຍພີ່ນ້ອງເອີຍ. ສະຫວັດດີຄັບ ສຳລັບຄລິບນີ້ນະ.